ວິທີການເອົາຕົວລອດຈາກເກມການເງິນສ້າງທາດ EP 32. ທຸກມື້ນີ້ເຮົາຮູ້ກັນດີຢູ່ແລ້ວວ່າ ເຮົາກຳລັງຖືກຜົນກະທົບຈາກການດີເບສເມັນ. ຖ້າຖາມວ່າຈະເຮັດແນວໃດຈຶ່ງຈະບໍ່ຖືກຜົນກະທົບ? ຕອບໄດ້ງ່າຍໆ, ພຽງແຕ່ລົ້ມລະບົບດີເບສເມັນແລ້ວກໍຈົບ. ຖ້າເຮັດໄດ້ກໍດີ, ແຕ່ທີ່ຍາກຢູ່ທຸກມື້ນີ້ກໍຍ້ອນວ່າລະບົບດີເບສເມັນເປັນຂອງຊົນຊັ້ນປົກຄອງທີ່ມີອຳນາດ. ສະນັ້ນຈຶ່ງຕັດປະເດັນນີ້ໄປໄດ້ເລີຍ. ແຕ່ເມື່ອລົ້ມລະບົບບໍ່ໄດ້, ເຮົາຄວນຈະເຮັດແນວໃດດີ? ເພາະເຮົາຮູ້ຢູ່ເຕັມເອິກວ່າ ດີເບສເມັນມັນໄດ້ທຳລາຍຄົນທີ່ຖືເງິນສົດ, ແຕ່ຢ່າລືມວ່າ ດີເບສເມັນມັນບໍ່ສາມາດທຳລາຍຄົນທີ່ຖືຊັບສິນເຊັ່ນ ຄຳ. ຕອນນີ້ໃຫ້ຮູ້ໂດຍພື້ນຖານກ່ອນວ່າ ມັນບໍ່ມີທາງເລີຍທີ່ຈະຫຼີກໜີຈາກຜົນກະທົບຂອງການດີເບສເມັນ, ແຕ່ຈະເຮັດແນວໃດໃຫ້ເຮົາຖືກຜົນກະທົບນັ້ນນ້ອຍທີ່ສຸດ? ໃນວິດີໂອນີ້ ເຮົາຈະມາຟັງສາມວິທີເອົາໂຕລອດຈາກການດີເບສເມັນ ຫຼືວ່າເກມການເງິນຂ້າທາດທີ່ເຫັນຜົນ ແລະ ໃຊ້ໄດ້ຈິງ. ຫາກທ່ານໄດ້ຕິດຕາມຄລິບມາແຕ່ຕົ້ນ, ຕອນນີ້ຖືວ່າເປັນຫົວໃຈຂອງເລື່ອງ ແລະ ເປັນຈຸດເລີ່ມຕົ້ນຂອງວິທີແກ້ໄຂ ແລະ ເອົາຕົວລອດຈາກເກມການເງິນຂ້າທາດເລີຍກໍວ່າໄດ້. ເຮົາໄປຟັງສາມແນວທາງວິທີເອົາຕົວລອດນຳກັນເລີຍ. ວິທີທີໜຶ່ງ ເຮັດວຽກ ເກັບເງິນໃຫ້ໄດ້ຫຼາຍທີ່ສຸດ. ວິທີທີສອງ ເອົາເງິນເກັບໄປລົງທຶນໃນຊັບສິນເຊັ່ນ ຄຳ ໃຫ້ໄດ້ຫຼາຍທີ່ສຸດ. ວິທີທີສາມ ຮັກສາຊັບສິນທີ່ລົງທຶນໄປນັ້ນໄວ້ໃຫ້ໄດ້ດົນທີ່ສຸດ. ນີ້ຄືສາມແນວທາງວິທີເອົາຕົວລອດຈາກເກມການເງິນຂ້າທາດ ແລະ ຫຼີກລ່ຽງຈາກຜົນກະທົບຂອງການດີເບສເມັນໃຫ້ເຫຼືອນ້ອຍທີ່ສຸດ. ຫາກໃຜເຮັດໄດ້, ຄົນນັ້ນລອດ ແລະ ມີໂອກາດລວຍກວ່າ. ແຕ່ຟັງມາຮອດນີ້, ຄົນສ່ວນໃຫຍ່ມັກຈະມີຄວາມຄິດເຫັນ ແລະ ມັກຈະເວົ້າວ່າ ການເວົ້າແບບນີ້ມັນງ່າຍ, ແຕ່ການເຮັດຕົວຈິງມັນຍາກ ຫຼື ແທບຈະເປັນໄປບໍ່ໄດ້ເລີຍ. ພຽງແຕ່ຫາເງິນທຸກມື້ນີ້ໃຫ້ພຽງພໍລ້ຽງປາກລ້ຽງທ້ອງ ໃຫ້ກຸ້ມແຕ່ລະມື້ ແຕ່ລະເດືອນກໍຍັງຍາກແລ້ວ, ແລ້ວຈະເອົາເງິນໃສມາເກັບພໍທີ່ຈະໄປລົງທຶນຊື້ຄຳເກັບໄວ້? ບັນຫານີ້ເປັນບັນຫາໃຫຍ່. ສະນັ້ນ, ພວກເຮົາຈະໄປຟັງວິທີແກ້ໄຂນຳກັນໃນ EP ຕໍ່ໄປ. ແຕ່ກ່ອນຈະໄປ, ຝາກທ່ານກົດໄລ, ກົດແຊ, ກົດຫົວໃຈ ເພື່ອເປັນກຳລັງໃຈໃຫ້ທາງຊ່ອງ ດຣ Financial ເດີ ຫຼືທ່ານສົນໃຈເລື່ອງໃດຕື່ມ, ສາມາດຄອມເມັນໄວ້ໃຕ້ກ້ອງວິດີໂອນີ້ໄດ້ເລີຍ, ແລ້ວທາງແອດມິນຈະເຂົ້າມາຕອບໃຫ້ທ່ານ.